ເອົາ ຕອນນີ້ກໍມາຕັດພາບບັນຍາກາດທຸກຄົນເລີຍ ມາໝູ່ບ້ານ ໝູ່ບ້ານນີ້ກໍໃກ້ໆກັນກັບໝູ່ບ້ານທີ່ອັນຢາງພາລາທຸກຄົນເລີຍ. ວິຖີຊີວິດມື້ນີ້ຫາກະເຄີຍເຫັນຄັ້ງແລກໃນຊີວິດ ຫາກະມານີ້ໄປຮັບເບິ່ງຮັບຊົມວິຖີຊີວິດຂອງໝູ່ບ້ານນີ້ ແລ້ວກະຕັດພາບບັນຍາກາດອັນຢູ່ຊົນນະບົດ ຫ່າງໄກສອກຫຼີກ ບ້ານລຶກລັກຢູ່ແຖວອັນນອກທາງທຸກຄົນເອີຍ. ມື້ນີ້ກະມາເດີນທາງປະມານ 50 ກິໂລທຸກຄົນເອີຍ. ນີ້ລະໝູ່ບ້ານນີ້ ເຮືອນຊານບ້ານເພິ່ນກະສ່ຳນີ້ແຫຼະພີ່ນ້ອງ ມີແຕ່ ກະບໍ່ມີເຮືອນຫຼູຫຼາທຸກຄົນເອີຍເນາະ ມີແຕ່ເຮືອນທຳມະດາຢູ່ບ້ານນອກຄອກນາ ສຸດທ້າຍກະຄືກັນທຸກຄົນເນາະ. ອັນນີ້ກະເຮືອນເຂົາເຈົ້າ ມັນໄປໄຮ່ໄປນາເບິດ. ມື້ນີ້ຂ້ອຍມາແຕ່ສອງຄົນກັບເພິ່ນ ອັນນ່າ ຢູທູບເບີຂ້ອຍຫັ້ນ ຂ້ອຍມາສຳພາດ ແລ້ວກະຖ່າຍວິຖີຊີວິດຂອງໝູ່ບ້ານນີ້. ເພິ່ນກະຕຳເຂົ້າທຸກຄົນເອີຍ ຫຼັງຈາກບໍ່ມີໂຮງສີ ເພິ່ນລະກະຕຳເຂົ້າ. ວິຖີຂອງມັນກະ ເພິ່ນມີວິຖີ ໂຕນີ້ຊີວິດຂອງດັ້ງເດີມທຸກຄົນເນາະ ມັນມີ ມັນອາດຈະຕ່າງກັນເນາະ ແຕກຕ່າງ. ອັນນີ້ກະພາສາຕຳເຂົ້າທຸກຄົນເນາະ ນີ້ກະຖືວ່າການກິນຂອງຄອບຄົວ. ນະ ລະມືໃໝ່ ຊື່ແນວໃດ? ຊື່ແນງທຸກຄົນເນາະ ສາວແນງ. ໂອ້ ໜ້າຮັກແທ້ສາວແນງ. ເພິ່ນກະຕຳເຂົ້າ ມື້ນີ້ກະຊ່ວຍວຽກຂອງພໍ່ແມ່ ແລ້ວກະວິຖີຊີວິດຂອງອັນຊົນນະບົດ ເພິ່ນກະບໍ່ທັນຊິເອົາອັນໂສດ ແຕ່ວ່າອັນໂສດຍັງບໍ່ທັນມີແຟນ. ມັນມີຜູ້ຈັບຈອງແລ້ວບໍ່ນະ? ຍັງເນາະ. ມີແລ້ວບໍ່ຜູ້ຈັບຈອງ? ມີຢູ່. ຄືໜ້າຮັກແທ້ທຸກຄົນ. ບໍ່ ຮັບເບິ່ງຮັບຊົມ FC ກະວ່າສາວງາມຢູ່ໃນຊົນນະບົດ ຫ່າງໄກສອກຫຼີກ ບໍລິການ ທີ່ການ ກະໝູ່ບ້ານ ກະເຮືອນຂອງເພິ່ນ ແລ້ວກະເພິ່ນຊິຕຳເຂົ້າ ວິຖີຂອງເພິ່ນ ວິຖີວ່າຜູ້ຍິງນີ້ ແລ້ວກະເພິ່ນຊິຕຳເຂົ້າ ໂອ້ ຕູ້ ໂດຍນີ້ຫາຍເນາະ ເຂົ້ານາທຸກຄົນເນາະ. ນີ້ກະເປັນເຂົ້ານາ ໂຕ ສວຍງາມ. ຕຳດ້ວຍຄົກນີ້ ຄົກຊີມັງເນາະ ບໍ່ແມ່ນຄົກໄມ້ ບໍ່ແມ່ນຄົກໄມ້ ຄົກຊີມັງ. ວິທີຂອງມັນປັດໄວ້ ແລ້ວກະໃຫ້ມັນອອກແຕ່ໃນມັນ ແລ້ວກະຈັ່ງຊິຕຳທຸກຄົນເລີຍ. ແຕ່ຊຸຂ້ອຍກະຢາກເຫັນເພິ່ນຕຳອັນນີ້ ກະເລັກນ້ອຍເພິ່ນທຳຊ່ອຍ ເພິ່ນກະ ຫຼານຂອງເພິ່ນກະມາຊ່ອຍກັນ ວຽກຂອງວິທີຂອງເອື້ອຍເພິ່ນ ແລ້ວກະເພິ່ນກະຊ່ອຍກັນຂອງຕຳນີ້. ເຫັນບໍ່ ຊີວິດຂອງເພິ່ນກະ ເພິ່ນກະຕຳ ຕຳຊ່ອຍ ຊ່ອຍຂອງອັນເອື້ອຍເພິ່ນ ແລ້ວກະເພິ່ນກະຕຳນີ້ ກະເອື້ອຍເພິ່ນກະວ່າໃຫ້ມັນຟັດກ່ອນ ໃຫ້ມັນເປັນໃນມັນ ແລ້ວກະຈັ່ງຈະເປັນຕຳຕໍ່ທຸກຄົນ. ນີ້ເພິ່ນກະຕາກເຂົ້າ ບ່ອນວິຖີຊີວິດຂອງຕາກ ແລ້ວກະເຮັດມັນໃຫ້ມັນສູງໆ ທຸກຄົນເນາະ ຕາກຢ້ານມັນໄກ່ເຂົ້າ. ນີ້ກະເຮືອນ ມີເປັດມີໄກ່ທຸກຄົນເນາະ ມີຫຼາຍ ແຕ່ວ່າໄກ່ເປັດກະມີ ເປັດເພິ່ນກະ ເຮືອນຂອງເພິ່ນ ແຕ່ວ່າພໍ່ແມ່ເພິ່ນມັນໄປ ມີແຕ່ ງາມບໍ່ເຈົ້າເຫັນບໍ່? ງາມ ງາມ 100% ເລີຍ ປັກ 10 ເລີຍ ປັກ 10 ເລີຍ. 10 ເລີຍ.